ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະ. ບ່າວພອນໄດ້ໄປອ່ານຄອມເມັນ ຫຼາຍຄົນວ່າບ່າວພອນນີ້ເວົ້າເກີນເຫດເກີນຜົນເນາະ. ໂອ້ຍ ບ່າວພອນຢາກໃຫ້ພໍ່ແມ່ພີ່ນ້ອງມາເບິ່ງມາເຫັນເດ້ເນາະ. ເວົ້າຕົງໆເລີຍພໍ່ແມ່ພີ່ນ້ອງເອີຍ ເງິນ 100 ບາດນີ້ຊື້ໝູມາທອດຍັງບໍ່ໄດ້ເດີ້. ຢູ່ບ້ານບ່າວພອນນີ້ເນາະ ບ່າວພອນໃຫ້ຫຼານໄປມື້ນັ້ນ 60,000 ກີບເນາະ ບໍ່ພໍທຸກຄົນ ໝູສ່ຳ 3 ນິ້ວນີ້ ເຂົາຂາຍປະມານ 60-70 ພັນກີບເນາະ ນັ້ນກໍປະມານ 100 ກວ່າບາດ. 100 ກວ່າບາດຢູ່ປະເທດໄທນີ້ສາມາດຊື້ໝູໄດ້ 1 ໂລ ແມ່ນບໍ່ພໍ່ແມ່ພີ່ນ້ອງ? ຖ້າໃຜເຄີຍຢູ່ປະເທດໄທຊິຮູ້ເນາະ. ເພາະສະນັ້ນ ຖ້າໃຜບໍ່ເຄີຍຮູ້ບໍ່ເຄີຍເຫັນ ບໍ່ຕ້ອງມາຕອບໂຕ້ບ່າວພອນກໍໄດ້. ເງິນລ້ານໜຶ່ງນີ້ ປະມານ 2-3 ພັນນີ້ ນັ່ງລົດນີ້ ຂ້າມຈັງຫວັດນີ້ ຊື້ນູ້ນຊື້ຢູ່ຊື້ກິນນິດໆໜ້ອຍໆ ເບິດເລີຍພໍ່ແມ່ພີ່ນ້ອງເອີຍ. ມັນເປິງແຮງພໍ່ແມ່ພີ່ນ້ອງ ຢູ່ບ້ານນະ ອີ່ຫຍັງມັນກໍແພງເນາະ. ຊື້ອີ່ຫຍັງຫຼາຍໆຢ່າງ ໃສ່ນ້ຳມັນລົດ ມັນກໍເວົ້າຫຼັກ 50 ຫຼັກແສນເນາະ. ທຸກຄົນຢາກຮູ້ ທຸກຄົນກໍມາລອງເບິ່ງເນາະ. ມາລອງເບິ່ງວ່າຖືເງິນແສນສອງແສນກີບຍ່າງເຂົ້າຕະຫຼາດ ຊຸມເຈົ້າຊິໄດ້ຫຍັງ? ບ່າວພອນພະນັນເລີຍວ່າໄດ້ແຄ່ເຜືອຖ້ວຍໜຶ່ງກັບໝາກເງາະ 2 ໂລແຄ່ນັ້ນແຫຼະເນາະ ຖ້າເງິນ 2 ແສນ 3 ແສນນີ້ເນາະ. ຕອນນີ້ອີ່ຫຍັງກໍແພງເນາະພໍ່ແມ່ພີ່ນ້ອງ. ຖ້າເຈົ້າຖືເງິນບາດໄປຊື້ນີ້ ເຈົ້າແຮ່ງເສຍປຽບ ເພາະວ່າແມ່ຄ້າຢູ່ລາວນີ້ ເພິ່ນຊິເອົາປຽບເຮົາເນາະ. ເຫັນເຮົາມາ ຖ້າເປັນຄົນໄທ ຫຼືວ່າເປັນຄົນມາຈາກໄທນີ້ ເພິ່ນຊິເວົ້າຕີເຣດລາຄາເງິນຕ່ຳໆເນາະ. ອັນນີ້ບ່າວພອນບໍ່ໄດ້ເວົ້າຂຶ້ນເນາະ. ບາງຄົນກໍຖຽງບ່າວພອນເວົ້າເວີອະລັງການ. ໂອ້ຍເນາະ ເຈົ້າລອງມາເບິ່ງໂລດເນາະ ເຈົ້າລອງມາເບິ່ງເນາະ. ເງິນໄທນີ້ສູງກໍຈິງ ແຕ່ວ່າຖ້າເຈົ້າມາຊື້ຂອງຢູ່ລາວນີ້ ເຈົ້າຊິໂດນກົດລາຄາ ກົດເຣດເນາະ ກົດເຣດເງິນເນາະ. ແມ່ນຈິງ ເຈົ້າເຂົ້າໄປໃນແອັບ ເຈົ້າສາມາດເບິ່ງເຣດເງິນ 1 ບາດເທົ່າກັບ 600 ກີບເນາະ 2 ບາດເທົ່າກັບ 1,000 ກວ່າກີບ. ແຕ່ວ່າເງິນ 10,000 ກີບຊື້ຫຍັງບໍ່ໄດ້ແລ້ວພໍ່ແມ່ພີ່ນ້ອງເອີຍ. ເງິນ 10,000 ກີບນີ້ຊື້ໄດ້ແຄ່ນ້ຳເປົ່າເນາະ. ເອັມຮ້ອຍກໍບໍ່ພໍ ເອັມຮ້ອຍຂວດ 12,000 ກີບເນາະ. ຖ້າເຈົ້າເອົາເງິນບາດໄປຊື້ນີ້ ເຂົາຊິຄິດ 20 ບາດນີ້ໄດ້ສອງໃບ ສອງໃບເທົ່າກັບເອັມຮ້ອຍໜຶ່ງຂວດເນາະ. ອັນນີ້ບ່າວພອນຊື້ມາແລ້ວເນາະ ຊື້ໃນງານແຖມ ຊື້ໃນງານບຸນ ໂດນເຂົາກົດເຣດເງິນ ບ່າວພອນຈົນບໍ່ກ້າເອົາເງິນບາດມາໃຊ້ເລີຍພໍ່ແມ່ພີ່ນ້ອງເອີຍ. ຖ້າເຈົ້າບໍ່ເຊື່ອເນາະ ຫຼືວ່າບ່າວພອນຂີ້ຕົວະເລື່ອງເອັມຮ້ອຍຂວດດຽວ 40 ບາດໃຫ້ບ່າວພອນ ມີອັນເປັນໄປກໍໄດ້ເນາະ. ບ່າວພອນເວົ້າຈິງ ເພາະວ່າບ່າວພອນໂດນມາແລ້ວເນາະ. ບ່າວພອນມີມື້ນັ້ນມີເງິນໃບ 20 ບາດ ປະມານຫ້າຫົກໃບນີ້ແຫຼະ ບ່າວພອນຊື້ໄດ້ແຄ່ເອັມຮ້ອຍສອງຂວດເນາະ. ເທົ່າກັບເຂົາ ເພິ່ນວ່າຕີໃຫ້ບ່າວພອນນະ ສອງໃບນີ້ໄດ້ເອັມຮ້ອຍສອງຂວດ ລາວວ່າ. ນັ້ນແຫຼະ ບ່າວພອນກະລອງຊື້ລອງເບິ່ງເນາະທຸກຄົນ. ກໍເລີຍແບບວ່າ ຖ້າວ່າຜູ້ໃດໃຊ້ເງິນບາດນະ ຊິໂດນກົດເຣດລາຄາລົງເນາະ. ຖ້າເຮົາມາໃນປະເທດນີ້ ຖ້າເຮົາແລກເງິນກີບນະ ມັນກະຊິດີເນາະ ຊື້ຫຍັງມັນກະຊິງ່າຍຂຶ້ນເນາະ. ແຕ່ວ່າຖ້າວ່າເປັນຄົນໄທມາແຕ່ປະເທດລາວ ກະອາດຊິໂດນແບບວ່າກົດເຣດເງິນເນາະ. ຖ້າໃຜຊິເຂົ້າມາທ່ຽວປະເທດລາວ ກໍຕ້ອງມີຄົນສະໜິດ ມີຄົນຮູ້ຈັກເນາະ ແບບພາໄປ. ເວລາເຈົ້າຊື້ຫັ້ນຊື້ນີ້ ເຈົ້າກໍນັ່ງງຽບໆຢູ່ ກໍໃຫ້ຄົນລາວນີ້ສັ່ງຂອງໃຫ້ ສັ່ງຊື້ໃຫ້ກິນເນາະ ເຮົາຈະໄດ້ບໍ່ໂດນກົດເຣດເງິນເນາະ. ແຕ່ຄຳຈິງເຣດເງິນຢູ່ປະເທດລາວມັນກະປົກກະຕິຫັ້ນແຫຼະ ພໍ່ແມ່ພີ່ນ້ອງ. ສ່ວນມາກກະມີແຕ່ພໍ່ຄ້າແມ່ຄ້າທີ່ວ່າກົດເຣດເງິນເອງເນາະ. ຖ້າເຮົາໄປແລກຕາມຮ້ານທອງ ຫຼືວ່າຕາມທະນາຄານນີ້ ລາຄາມັນກະປົກກະຕິນັ້ນແຫຼະ. ນີ້ແຫຼະ ມັນກໍເລີຍເຮັດໃຫ້ຂອງໃຊ້ຈ່າຍຫຍັງມັນແພງເນາະ ເພາະວ່າແມ່ຄ້າຕັ້ງລາຄາເອົາເອງ ພໍ່ແມ່ພີ່ນ້ອງເອີຍເນາະ. ພໍ່ຄ້າແມ່ຄ້າເພິ່ນຕັ້ງລາຄາເອົາເອງ ມັນກໍເລີຍເຮັດໃຫ້ເຮົາຊື້ຂອງນະແພງ. ບໍ່ວ່າອີ່ຫຍັງກໍຄືກັນ ຕອນນີ້ກໍນ້ຳມັນກໍລິດໜຶ່ງກໍ 20 ກວ່າພັນກີບພຸ້ນເດ້ທຸກຄົນເດ້ 20 ພັນກີບເນາະ. ລິດໜຶ່ງກໍຕົກປະມານ 50 ບາດພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຖ້າໃຜບໍ່ເຊື່ອເນາະ ບ່າວພອນກະຢາກໃຫ້ມາລອງ ແລ້ວກະເຂົ້າມາຫຼິ້ນ ເຂົ້າມາທ່ຽວເບິ່ງເນາະ ພໍ່ແມ່ພີ່ນ້ອງ. ເພາະວ່າຄົນໄທຄົນລາວກະໄປມາຫາສູ່ກັນງ່າຍຢູ່ແລ້ວ ກະລອງມາ ຊື້ ລອງມາໃຊ້ຈ່າຍ ລອງເຂົ້າມາທ່ຽວເບິ່ງປະເທດລາວວ່າ ໂອ້ ບ້ານຂ້າງນີ້ມັນເປັນຈັ່ງໃດເນາະ. ຄືຄົນລາວນີ້ກໍຍັງຢາກໄປປະເທດໄທເນາະ, ບ່າວພອນກໍຍັງຢາກໄປ, ບ່າວພອນໄປເຫັນກໍບ່າວພອນມັກ, ບ່າວພອນຕິດໃຈເນາະ. ໄກ່ຍ່າງໄມ້ລະ 10 ບາດ ໄມ້ລະ 20 ບາດເນາະ. ຄວາມຈິງອັດຕາການແພງລະຫວ່າງໄທກັບລາວມັນພໍໆກັນ ພໍ່ແມ່ພີ່ນ້ອງ, ແຕ່ວ່າແມ່ຄ້າສ່ວນມາກນະ ເຂົາຊິຂາຍໃນເຣດແບບວ່າມາດຕະຖານ ກໍຄືແບບວ່າຫຼັກຮ້ອຍ ຫຼືວ່າຫຼັກ 40-50 ບາດແບບນີ້ນະ ພໍ່ແມ່ພີ່ນ້ອງ. ເພາະວ່າຢ່າງເຊັ່ນປີ້ງໄກ່ນີ້ມັນບໍ່ມີ ເຂົາບໍ່ເຮັດນ້ອຍໆ ເຈົ້າເຂົ້າໃຈບໍ່? ຖາມວ່າເປັນຫຍັງມັນຈຶ່ງແພງ? ກໍເຂົາໃຊ້ໄກ່ເປັນຕົວ ຕົວໃຫຍ່ໆນະ. ບາງທີຄົນເຮົາມັນບໍ່ໄດ້ຢາກກິນໃຫຍ່ໆເປັນຕົວເນາະ, ເຮົາຢາກກິນນ້ອຍໆສ່ຳອີ່ມເນາະ ພໍ່ແມ່ພີ່ນ້ອງ. ບັດນີ້ຖ້າເຈົ້າຊິຊື້ມັນບັດບໍ່ມີ ບັດນີ້ນ້ອຍໆຄືຢູ່ໄທ ຫຼືວ່າໄມ້ລະ 5 ບາດ 10 ບາດຄືຢູ່ໄທນະ ມັນບໍ່ມີເນາະ. ມັນກໍເລີຍມອງວ່າມັນແພງເນາະ. ຄວາມຈິງໄມ້ລະຕົວແຫຼະ ແຕ່ວ່າເຮົາບໍ່ສາມາດເລືອກໃຊ້ສອຍ ຫຼືວ່າເລືອກຊື້ສ່ຳເຮົາຢາກກິນໄດ້ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ມັນກໍເລີຍວ່າທຳໃຫ້ມັນແພງ. ຄວາມຈິງມັນກະ ຖ້າຊິມອງວ່າບໍ່ແພງກໍແມ່ນເນາະ, ມັນຊື້ໄດ້ເປັນຕົວ ມັນກໍຕົວໃຫຍ່ເນາະ ພໍ່ແມ່ພີ່ນ້ອງ. ແຕ່ວ່າບັດນີ້ຖ້າເຮົາໄປຄົນດຽວ ນັ່ງລົດນັ່ງລາງຄົນດຽວນີ້ ເຮົາຢາກໄດ້ພໍສ່ຳກິນນະນະທຸກຄົນ. ຄືປະເທດໄທນະ ຢ່າງເຊັ່ນວ່າເຮົາບໍ່ໄດ້ຢາກແຮງເນາະ ໝູປີ້ງໄມ້ໜຶ່ງຊະ 10 ບາດ ເຂົ້າໜຽວ 5 ບາດນີ້ ເຮົາຈະກິນສ່ຳນີ້ ແຕ່ວ່າມັນບໍ່ມີຄືແບບນັ້ນເນາະ, ມັນບໍ່ມີໃຫ້ຊື້ແບບນັ້ນເນາະ. ມັນບໍ່ມີໃຫ້ຊື້ແບບນັ້ນ ມັນກໍເລີຍແບບວ່າ ຄືແບບວ່າຂອງແພງ. ຄວາມຈິງຂອງບໍ່ແພງດອກ ແຕ່ວ່າເຂົາຂາຍໃນເຣດທີ່ວ່າ ທີ່ເຮົາເລືອກຊື້ບໍ່ໄດ້ເນາະ. ຢ່າງເຊັ່ນ ປີ້ງກົງປີ້ງໄກ່ ຫຼືອີ່ຫຍັງ ບາງສິ່ງບາງຢ່າງນີ້ເນາະ ມັນຕ້ອງເວົ້າຫຼັກ 100 ບາດ 200 ບາດ ບາດນີ້ 50 ບາດ 60 ບາດ ບາດນີ້. ສົມມຸດເຈົ້າມີເງິນ 1000 ເຈົ້າຊື້ແປັບດຽວກໍໝົດແລ້ວ ເພາະວ່າປະລິມານທີ່ເຮົາເລືອກຊື້ມັນບໍ່ມີເນາະ. ແມ່ນບໍ່? ນັ້ນແຫຼະທຸກຄົນເດ້ ມັນກໍເລີຍວ່າໃຫ້ມັນແພງ. ຄວາມຈິງມັນກະ ເຮົາຊິມອງວ່າມັນບໍ່ແພງກະໄດ້ເນາະ. ແລ້ວແຕ່ມຸມມອງຂອງຄົນ. ຄືບ່າວພອນນີ້ ບ່າວພອນມອງວ່າມັນແພງ ເພາະວ່າມັນເລືອກຊື້ບໍ່ໄດ້ເນາະ, ມັນກໍເລີຍແບບວ່າມັນແພງຫັ້ນນະ. ນັ້ນແຫຼະ ມັນກໍເລີຍແບບວ່າເຮັດໃຫ້ເຮົາເສຍປຽບແມ່ຄ້າ ເວລາເຮົາຊິຊື້ຂອງຊື້ຫຍັງ ມັນກໍເລີຍຄືແພງຫັ້ນນະ. ອາດຈະເປັນເພາະວ່າຂ້ອຍຄິດໄປເອງກໍໄດ້ເນາະທຸກຄົນເນາະ, ບ່າວພອນກໍບໍ່ຮູ້ເນາະ. ແຕ່ບ່າວພອນຖືເງິນມານີ້ 10 ວັນເນາະ ເງິນ 20,000 ເນາະ ມີ 20,000 ເທົ່ານັ້ນ. ເງິນນັ່ງລົດຂຶ້ນມານີ້ ບ່າວພອນໝົດແຫຼະ 1000-2000 ເນາະ. ຊື້ຢູ່ຊື້ກິນ ຊື້ນູ່ນຊື້ນີ້ເນາະ. ຖ້າເຂົ້າໄປຕະຫຼາດເຊໂນນີ້ ແລ່ນເຂົ້າໄປແປັບດຽວກະໝົດເງິນແຫຼະ ພໍ່ແມ່ພີ່ນ້ອງເອີຍ. ຈັກມັນເປືອງຍາມຫຍັງເນາະ, ຊື້ນ້ຳມັນຊື້ຫຍັງ ມັນແບບ ມັນຄືບ່າວພອນເວົ້າແຫຼະທຸກຄົນເດ້, ມັນຊື້ຫຍັງມັນໃຊ້ແບບວ່າ ລາຄາເຂົາຕັ້ງໄວ້ແບບ ຕັ້ງໄວ້ສູງນະ, ແບບເຮົາຊິຊື້ຫຍັງ ຊື້ຫຍັງ 60 ພັນ ແສນໜຶ່ງນີ້ ແສນກວ່າບາດ ແສນກວ່າກີບນີ້. ນັ້ນແຫຼະ ມັນກໍເລີຍມອງວ່າຂອງອີ່ຫຍັງມັນກໍຄືແພງ ພໍ່ແມ່ພີ່ນ້ອງເອີຍ. ຄວາມຈິງມັນກໍອາດຈະບໍ່ແພງກໍໄດ້ເນາະ ສຳລັບຄົນມີເງິນນະເນາະ, ແຕ່ບ່າວພອນບັດບໍ່ມີເງິນ ບ່າວພອນກໍເລີຍມອງວ່າມັນແພງເນາະ. ແຕ່ບໍ່ຮູ້ເດ້ ບ່າວພອນໄປຊື້ M100 ມື້ນັ້ນ ບ່າວພອນອາດຈະໂດນເຂົາໂກງກໍໄດ້ ຫຼືວ່າບ່າວພອນອາດຈະຮູ້ເທົ່າບໍ່ເຖິງການແມ່ຄ້າ ຫຼືວ່າອາດຈະເປັນເພາະເຮົາມາໄທແລ້ວເຮົາໃຊ້ເງິນງ່າຍກໍໄດ້ເນາະ. ເພາະວ່າພອນມີແຕ່ໃບ 20 ບາດ ບ່າວພອນເລີຍຕັດສິນໃຈຖາມວ່າ M100 ຂວດຈັກພັນ? ຂວດລະ 12,000 ເນາະ. ນ້ຳຂວດຈັກພັນ? ຂວດລະ 10,000 ກີບ. ບ່າວພອນຈົກແບັງ 20 ອອກມາສອງໃບ ເພິ່ນວ່າແບັງ 20 ສອງໃບນີ້ M100 ຂວດໜຶ່ງ ລາວວ່າ. ບ່າວພອນກໍໃຫ້ໄປສີ່ໃບ ບ່າວພອນກໍຊື້ສອງຂວດເນາະ, ແລ້ວກໍບ່າວພອນເອົາເງິນກີບນະ ຊື້ນ້ຳເປົ່າຂວດໜຶ່ງ 10,000 ກີບເນາະ ພໍ່ແມ່ພີ່ນ້ອງ. ບ່າວພອນບໍ່ໄດ້ໂຕະ ອັນນີ້ບ່າວພອນເວົ້າເລື່ອງຈິງເນາະ. ແຕ່ວ່າອາດຈະເປັນເພາະວ່າເຂົາມາຂາຍໃນງານ ເຂົາອາດຈະໂກງເຣດລາຄາເງິນກໍໄດ້ເນາະ ເຮົາບໍ່ຮູ້ເນາະ. ຫຼືວ່າຂ້າງນອກກໍບາງທີກໍລາຄາບໍ່ສ່ຳກັນກໍມີໄດ໋ ບ່າວພອນຊື້ເນາະ. ມັນເວົ້າໄດ້ເວົ້າເອົາເນາະ ເພາະວ່າເຂົາບໍ່ໄດ້ຄວບຄຸມລາຄາເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ມັນກໍເລີຍເຮັດໃຫ້ແບບວ່າຄືແພງເນາະ. ຄວາມຈິງມັນກໍອາດຊິບໍ່ແພງກໍໄດ້ ກໍລອງມາທ່ຽວມາເບິ່ງເນາະ ວ່າມັນຄືກັນບໍ່ ມັນຄືກັບບ່າວພອນເວົ້າບໍ່ ບ່າວພອນເວົ້າເກີນໄປບໍ່ ກໍລອງມາໃຊ້ຈ່າຍລອງເບິ່ງເດີ ພໍ່ແມ່ພີ່ນ້ອງຈະໄດ້ຮູ້ວ່າມັນຈິງຫຼືບໍ່ຈິງເນາະ. ຄລິບນີ້ຖ້າໃຜເຂົ້າມາເນາະ ຝາກກົດໄລ ກົດແຊ ກົດຕິດຕາມບ່າວພອນແດ່ເດີ. ຝາກເປັນກຳລັງໃຈບ່າວພອນແດ່ເດີ ພໍ່ແມ່ພີ່ນ້ອງທຸກຄົນ.